ມາໃສ ເກົາໂລ ລືມຊື່ແລ້ວ ຢູ່ໂຊໂລ ມາທ່ຽວເປັນພູເຂົາສູງ. ວ້າວ ຫາຈາກຕົວເມືອງໂຊໂລປະມານຢູ່ 2 ຊົ່ວໂມງ. ເປັນມຸມທີ່ສວຍທີ່ສຸດ ແລະ ມີສະຖານທີ່ເປັນແບບວັດເກົ່າ ເປັນຮິນດູ ທີ່ເຮົາເຫັນຢູ່ທາງດ້ານຫຼັງເນາະ ມີເປັນມຸມສວຍໆງາມໆ. ດຽວເຮົາຈະພາທ່ານຜູ້ຊົມໄປເບິ່ງ. ໄປ ຖ້າພ້ອມແລ້ວ ເຮົາໄປພ້ອມກັນເລີຍ. ໄປ ໂອເຄ. ແລະ ຢູ່ດ້ານຫຼັງກໍຄືເປັນຕົ້ນໄມ້ທີ່ວ່າຢູ່ທາງດ້ານຂ້າງ ເປັນຈຸດໜຶ່ງທີ່ວ່າເໝາະສຳລັບການຖ່າຍຮູບທີ່ສຸດເລີຍເນາະ. ພື້ນດິນທີ່ທ່ານຜູ້ຊົມເຫັນນີ້ກໍເຢັນ ເນື່ອງຈາກວ່າມີໝອກ ມີພູ ເຊິ່ງວ່າອາໄສຢູ່ຍອດພູ ມີຄວາມເຢັນ. ເວລາເຮົານັ່ງຖ່າຍຮູບກັບວິປັດສະນາສະມາທິ ໂອ້ ສຸດຍອດ. ຫຼາຍຄົນກໍໄດ້ເຮັດແນວນີ້ ແລະ ເຊື່ອຫວັງວ່າຜູ້ຊົມທຸກທ່ານຈະມາທ່ຽວໃນທີ່ນີ້ ຫຼື ຖ້າຫາກວ່າໄປບໍ່ໄດ້ ມາບໍ່ເປັນ ຕິດຕໍ່ເກົາໂລໄດ້. ເຈົ້າ. ເບິ່ງມຸມດ້ານຂ້າງເລີຍ ງາມອີ່ຫຼີ. ແມ່ນ ທັງເບື້ອງນັ້ນກໍຈະເປັນປ່າ ເປັນສວນເນາະ ເປັນສວນ ເປັນບ່ອນນົກບິນ ຕົ້ນໄມ້ ເປັນປ່າ. ໂອ້ ງາມ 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 ງາມ. ນີ້ກໍແມ່ນໄຂ່. ໂອເຄ ເຢ. ມືກ້ອງເຮົາທີ່ຖ່າຍເມື່ອກີ້. ຈຸດນີ້ແມ່ນຈຸດສູງທີ່ສຸດຂອງພູຕົວນີ້ລະ. ແມ່ນບໍ່? ໜ້ອຍໜຶ່ງ. ໂອ້ ສຸດແລ້ວແມ່ນບໍ່? ສຸດແລ້ວ. ສະຖານີຕໍ່ໄປຊິໄປໃສ? ຕໍ່ໄປ ລົງໄປລຸ່ມໄປຖ່າຍໂຕຈອມພະທາດສູງໆເນາະ. ມານຳທົວນີ້ ໄກດ໌ທົວ ມານຳກັນປະມານຢູ່ 10 ປາຍກວ່າຄົນ ເອີຍ 20 ຄົນ. ໂຟກັບມົດເນາະ. ວ້າວ ໂຟກັບມົດ. ແມ່ນ້ອງກັບປາພະຍຸນເພິ່ນວ່າ ໃຫ້ສາຍາຕົວເອງ. ມຸມໜຶ່ງຂອງສະມາຊິກນ້ອງກຳປູເຈຍເຮົາ ເປັນພະທາດວາງຮຽງຮາຍກັນລົງໄປຈົນສຸດ.